ອົາ 100,000 ແບ່ງເຂົ້າມາໃຫ້ຍາຍບໍ່ສະບາຍໃຈ ຊື້ຢູ່ຊື້ກິນເດີ. ເຈົ້າຟັງຂ້ອຍ ເຈົ້າຢ່າເອົາໄປຊື້ເລກເດີ ເດີ ຂ້ອຍບໍ່ໃຫ້ເຈົ້າໄປຊື້ເລກໄດ້ເດີ. ເອົາໄວ້ຊື້ກິນ. ອັນນະ ຮະ ແມ່ຂອງ ຮະ ຂອງບໍ່ໄປ 100,000 ຂອງອັນ ເອົ້າ ຂ້ອຍຊິເອົາເງິນມາແຕ່ໃສແມ່ເຖົ້າ? ໂອ້ ເຈົ້າເວົ້າໄປນັ້ນ ໃຫ້ 100,000 ຢາກໄດ້ 200,000. ຂ້ອຍບໍ່ແມ່ນມາ ອັນໃດກໍບໍ່ພໍໃຈອີກ ບໍ່ສະບາຍໃຈ ບໍ່ພໍໃຈບໍ່? ໂອ້ ຢາກໄດ້ສີ່ເໝືອນນີ້. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກັບປີ Channel. ມື້ນີ້ເຮົາເດີນທາງມາທີ່ບ້ານຍາຍບໍ່ສະບາຍໃຈພີ່ນ້ອງ. ພໍດີເມື່ອກີ້ນີ້ມາສົ່ງອາຄັງ ອາຄັງໄປເຊໂນພີ່ນ້ອງ ຄານມັນຊິໄປລານລົດເມືອເຮືອນ. ພໍດີບໍ່ໄດ້ມານີ້ກໍດົນເຕີບແລ້ວພີ່ນ້ອງ. ອັນນີ້ເປັນຍາຍບໍ່ສະບາຍໃຈ. ເອົາ ສະບາຍດີໃໝ່ອີກເທື່ອໜຶ່ງ. ມັນຊວນສອງມື້ແຫຼະ ບໍ່ໃຈ. ຂ້ອຍກໍເລືອກ ຄັນລົດຈັກກໍບໍ່ມີ. ອ້າວ ຊິເຮີນີ້ເຂົ້າແຕ່ ລົດຈັກກໍບໍ່ມີ. ເຮັດແນວໃດບັດນີ້ບໍ່ມີລົດ? ຂ້ອຍເຮີຫຼານຂ້ອຍໄປສົ່ງນີ້ ເຈັບຫົວບໍ່ ເຈັບເກີດໄປເຈັບທ້ອງບໍ່. ຂ້ອຍບໍ່ມີລົດ ກໍໄປຍ່າງ ຂ້ອຍບໍ່ມີ. ແມ່ເຖົ້າຢາກໄດ້ລົດໄປໃສ? ຮະ? ແມ່ເຖົ້າຢາກໄດ້ລົດຊິໄປໃສ? ຊິໄປບ້ານດົງ ຄັນເຈັບຫົວ. ໄປບ້ານດົງຄັນເຈັບຫົວ? ເອີ ເຈັບຫົວ. ແມ່ເຖົ້າຊິເຈັບຫົວຄູ່ມື້ເລີຍບໍ່? ເອີ ນີ້ແຫຼະ ເຈັບຄູ່ມື້ເລີຍ. ຂ້ອຍ ເອີ ຂ້ອຍ ຊິໄປຄູ່ມື້ເລີຍ ໄປໂຮງໝໍ. ເອີ ມັກ ຂ້ອຍບໍ່ມີເງິນນີ້ ຂ້ອຍຢູ່ເຮືອນນີ້. ຄັນຂ້ອຍໄດ້ລົດ ອັນ ໂອ້ ຄົນເດີ ຫຼານເດີ ໄປສົ່ງຂ້ອຍໄປໂຮງໝໍ. ອັນນັ້ນກໍ ໄປ ອັນນີ້ບໍ່ມີ. ໂອ້ຍ ນີ້ກໍຂ້ອຍທຸກຍາກອີ່ຫຼີ. ສົມມຸດວ່າໄດ້ລົດກໍ ສ່ຳເອົາໃຫ້ລູກ ເອົາໃຫ້ຫຼານແມ່ເຖົ້າ. ບໍ່ແມ່ນເອົາໃຫ້ແມ່ເຖົ້າ. ເອີ ໄປສົ່ງຂ້ອຍ. ແມ່ເຖົ້າຂັບເປັນຊະບໍ່? ຫຼານຂ້ອຍ ເຈົ້າຫັ້ນນະ? ຂ້ອຍບໍ່ເປັນ. ນີ້ ບໍ່ເປັນຊິເຮັດແນວໃດບັດນີ້ ຫຼານເຂົາມີວຽກມີງານ. ເອົ້າ ເພິ່ນໄປສົ່ງລະ ສົ່ງຂ້ອຍ. ແມ່ເຖົ້າຢາກໄດ້ຊື່ໆ ຢາກໄປຫຼິ້ນແມ່ນບໍ່? ເອີ ແນວກະດ້າງເນາະ. ໂອ້ຍ ຢາກໄດ້ລົດໄປຫຼິ້ນບ້ານດົງຊື່ໆ. ເອົ້າ ຄັນເຈັບຫົວນີ້ ເຈັບ ຢາກໄປຫາໝໍກໍຫາຄົນແຖວນີ້ໄປກໍໄດ້ຢູ່. ບໍ່ ບໍ່ລະ. ເປັນຫຍັງແມ່ເຖົ້າ? ຈົ່ງໂຮງໝໍ ບໍ່ໄປເດ້ ຢູ່ນີ້ເດ້. ເປັນຫຍັງຢູ່ນີ້ບໍ່ໄປ? ບໍ່ໄປ. ເປັນຫຍັງລະ? ໄປກໍໄດ້ເງິນ ເຮີຫັ້ນ ເຮີມັນ. ຄັນເຮົາບໍ່ໄດ້ເປັນອີ່ຫຍັງເຮົາກໍບໍ່ໄປ. ເຮົາຊິໄປຕະຫຼອດມັນກໍເປັນໄປບໍ່ໄດ້ດອກ. ໂອ້ ເຕາະ ອັນນະ ໄປຊື່ໆ ເພາະໄດ້ເງິນ. ໄປຊື່ໆ ຊິໄປເຮັດຫຍັງແມ່ເຖົ້າ? ເບິ່ງ ຂ້ອຍຊິບອກ ເລື່ອງຊື້ລົດນະ ແມ່ເຖົ້າຢາກໄດ້ລົດແມ່ນບໍ່? ມັນກໍຊິວ່າເປັນຂອງຊິ້ນໃຫຍ່ເລີຍກໍໄດ້. ເຮົາກໍບໍ່ມີທຶນປານນັ້ນດອກ ເຮົາຊິເອົາເງິນໃສໄປຊື້ໃຫ້ແມ່ເຖົ້າ? ແຕ່ລຳພັງນີ້ເຮັດຄລິບຄູ່ມື້ຄູ່ມື້ຍັງບໍ່ໄດ້ຮອດເງິນ ເປັນເຄິ່ງປີແລ້ວຂ້ອຍບໍ່ໄດ້ເງິນ ຊິຮອດປີໜຶ່ງແລ້ວ. ເອົ້າ ເອີ ຍາກຂ້ອຍ ຊິເອົາເງິນຢູ່ໃສມາຊື້ໃຫ້ແມ່ເຖົ້າ? ເນາະ ເຮີ ຄັນຂ້ອຍຢາກເຂົ້າຢູ່ ໄປເຮີຂ້ອຍເຂົ້າ. ມັນບໍ່ໄດ້ງ່າຍເດ້ແມ່ເຖົ້າ. ຄັນສົມມຸດວ່າແມ່ເຖົ້າຄິດວ່າຢາກເຂົ້າແລ້ວຊິໄປຂີ່ລົດໄປຂໍຢູ່ບ້ານດົງ ແມ່ນບໍ່? ເອີ ໄປຂໍຢູ່ບ້ານດົງພັດ ຄ່ານ້ຳມັນເດ້ ຊິເອົາເງິນໃສມາໃສ່ນ້ຳມັນບັດນີ້ ແຕ່ລະມື້ ບໍ່ໄດ້ຖືກໄດ໋ນ້ຳມັນລົດນັ້ນ. ໄກເດ້ພີ່ນ້ອງ ແຕ່ນີ້ເຮືອນລາວນີ້ອອກໄປແຄມທາງໃຫຍ່ປະມານ 10 ກິໂລ ແລ້ວບັດນີ້ທາງມັນຂຶ້ນພູ ບ່ອນເຮົາຢູ່ນີ້ພູບັກສູງພຸ້ນນະ. ຈະອອກໄປນອກນີ້ບໍ່ຕ່ຳກວ່າ 30 40 ພັນແລ້ວ ໃສ່ນ້ຳມັນແຕ່ລະເທື່ອ. ຈະເອົາເງິນໃສມາໃສ່ແມ່ເຖົ້າ ຄັນສົມມຸດຈະໄດ້ລົດ? ເອີ ບໍ່ມີຊິ ຢ່າ ເຈົ້າໄປສົ່ງຂ້ອຍເຂົ້າຊັ້ນລູກ ຄັນຂ້ອຍ ເຈົ້າໄປສົ່ງຂ້ອຍເຂົ້າ ຄັນຂ້ອຍຢາກເຂົ້າ. ບໍ່ມີການໂທເຈົ້າ. ເຈົ້າ ຄັນໝົດເຂົ້າແລ້ວຂ້ອຍຢາກໂທ. ໝົດເຂົ້າຢາກໂທ. ໂທ ເອີ ຢາກໂທບໍ່? ເອີ ບໍ່ມີ. ມັນກໍບໍ່ແມ່ນວ່າຂ້ອຍບໍ່ໄດ້ຢາກມາໃດ໋ ຂ້ອຍຢາກມານະແມ່ເຖົ້າ ແຕ່ວ່າມັນໄກແຮງ ເຮົາບໍ່ໄຫວຄ່ານ້ຳມັນ ໃຊ້ນ້ຳມັນ 4-5 ແສນ ບໍ່ໄດ້ມາຮອດມານີ້ນີ້ນະ ບໍ່ແມ່ນຖືກໆເດ້ແມ່ເຖົ້າ ແພງ ແພງແຮງອີກ. ກໍລະເມືອງພີນ. ເມືອງພີນ. ເອີ 150 ກິໂລ ບໍ່ຫຼຸດລະພີ່ນ້ອງ. ເມືອງພີນນະເຍອະ. ແມ່ເຖົ້າເຄີຍໄປບໍ່ເມືອງພີນ? ຂ້ອຍ ບໍ່ເຄີຍໄປຂ້ອຍ. ບໍ່ເຄີຍໄປ. ແມ່ເຖົ້າຮູ້ບໍ່ວ່າມັນໄກສ່ຳໃດ? ຂ້ອຍບໍ່. ເອົ້າ ໄປຂໍເຂົ້າຂໍຫຍັງ ໄປຮອດບໍ່ ອັນເຊໂນ ສະຫວັນ ເຄີຍບໍ່? ໄປເຊໂນເຄີຍໄປບໍ່? ເຊໂນບໍ່. ບໍ່ເຄີຍ. ຂໍເຂົ້າເດ ໄປຂໍຢູ່ໃສແມ່ເຖົ້າ ໄປຂໍເຂົ້າ? ຂ້ອຍພຸ້ນ ຫຼານຂ້ອຍຢູ່ບ້ານວັງແບັງ. ຂໍຢູ່ບ້ານຫຼານ. ໂອ້ ບ້ານວັງແບັງ. ຍາກເດ້ແມ່ເຖົ້າ ມັນບໍ່ແມ່ນງ່າຍໆ. ຄືສົມມຸດວ່າມີທຶນຈະຊື້ລົດມາໃຫ້ແລ້ວ ຊິເອົາເງິນໃສມາໃສ່ນ້ຳມັນ ມັນຈອດປະໄວ້ຊື່ກະຖິ້ມ ບັດລົດເພລົດຫຍັງ ເຮົາບໍ່ໄດ້ມີເງິນແປງໄດ໋ແມ່ເຖົ້າ ມັນໜັກໄດ໋ໂຕນີ້ນະ. ລອງຄິດເບິ່ງ ເຮົາມີມາແລ້ວກໍບໍ່ແມ່ນວ່າເຮົາຊິຂີ່ໄດ້ຕະຫຼອດ ມັນຕ້ອງໄດ້ໃສ່ນ້ຳມັນ ຕ້ອງໄດ້ແປງ ຕ້ອງໄດ້ອີ່ຫຍັງຕະຫຼອດລົດນັ້ນ ຍາກ. ເຮືອນນີ້ນັ້ນ ແຕ່ກ່ອນນະແມ່ເຖົ້າຢູ່ເຮືອນຫຼັງນີ້ບໍ່? ເອີ. ບໍ່ໃຈເຄີຍເວົ້າໃຫ້ຟັງພີ່ນ້ອງ ລາວຢູ່ນີ້ແຫຼະແຕ່ກີ້ນັ້ນ. ເອີ. ຝົນຕົກອີ່ຫຍັງກໍປຽກໝົດເຄື່ອງຂອງ ແລ້ວບັດນີ້ນັ້ນ ບໍ່ໃຈມາເຮັດເຮືອນໃຫ້ ເຮືອນຫຼັງນີ້ເນາະ ບໍ່ໃຈມາເຮັດໃຫ້ເຈົ້ານັ້ນ. ນີ້ລະບໍ່ດີໃຈ ແຕ່ຄັນຂ້ອຍຢ້ານລົມນະ ເຮືອນນີ້. ອັນໃດກໍແມ່ເຖົ້າ ບໍ່ສະບາຍໃຈບໍ່? ເອີ. ອໍ ໄດ້ເຮືອນຫຼັງຈາກນີ້ຍັງບໍ່ສະບາຍໃຈ ຢ້ານອີ່ຫຍັງ? ຢ້ານລົມເດ້. ແມ່ເຖົ້າຢ້ານມັນລົມນີ້? ເອີ. ຄັນຫຼັງຈາກນີ້ຢ້ານມັນລົມກໍບໍ່ຢາກຄິດແລ້ວເຮືອນຫຼັງອື່ນ. ເຮັດແນວໃດບັດນີ້ ຄັນສົມມຸດຢ້ານມັນລົມ? ໂອ້ຍ ກໍ ໂອ້ຍ ໂອ້ຍ ເຮັດແນວໃດບັດນີ້? ຄືນະກະດ້າງແຕ່ໄປກະເຫຍ ເຮີ້ຍ. ມັນນອນໄດ້ຢູ່ບໍ່ເຮືອນແມ່ເຖົ້ານີ້? ໄດ້. ນອນໄດ້. ຝົນຕົກນີ້ຮົ່ວບໍ່? ບໍ່ ບໍ່ມີ. ນີ້ຝົນຕົກກໍບໍ່ຮົ່ວ. ຊິເອົາສ່ຳໃດແມ່ເຖົ້າ? ບັດນີ້ລົມນີ້ ລົມເຂົ້າບໍ່? ຕໍ່ລົມເຈົ້າກັນ ໂອ້ຍ ຂ້ອຍລືມແລ້ວລະ. ອັນໃດກໍແມ່ເຖົ້າ? ເຮືອນກໍ່. ຢາກໄດ້ເຮືອນກໍ່? ເອີ. ເຈົ້າກໍ ເຮືອນນີ້ບໍ່ຄັກບໍ່ຊັ້ນນະ? ມັນບໍ່ຄັກ. ເປັນຫຍັງມັນຄືບໍ່ຄັກແມ່ເຖົ້າ? ບໍ່ຄັກເອີຍ ຂຶ້ນແລ້ວ ໂອ້ຍ ກໍເປັນ ຂຶ້ນຍາກ ມັນສູງບໍ່? ຂຶ້ນ ເອີ ຂຶ້ນກໍ່ລະ. ແຄ່ມັນສູງຊື່ໆ ແມ່ເຖົ້າກໍໃຫ້ລູກໃຫ້ຫຼານເຮັດຂັ້ນໄດໃໝ່ໆ. ເອີ ເຮັດຂັ້ນບໍ່ໃຫ້ມັນອັນນັ້ນ ອັນນີ້ນະ ຂັ້ນໄດຂ້ອຍເຮັດໃໝ່ 2 ປີກ່ອນນີ້ພີ່ນ້ອງ. ເຈີນະ ເນາະແມ່ເຖົ້າ. ອັນນີ້ເຮົາຂ້ຽວຟ້າວເດ້ພີ່ນ້ອງ ໄປຊື້ໄມ້ກັບເຈົ້າ ແລ້ວກໍຂ້ຽວຟ້າວຕອກໆໆ ແລ້ວກໍມາໃຫ້ລາວ. ຕອນນັ້ນລາວປີນອັນນີ້ແຫຼະ ຢຽບນີ້ແລ້ວກໍຂ້າມຂຶ້ນໄປເຮືອນລາວ ບໍ່ໄດ້ມີຂັ້ນໄດຕໍ່. ຮູ້ວ່າເປັນຫຍັງຂ້ອຍຂ້ຽວເອົາມາໃຫ້. ຕອນແລກນັ້ນ ຂ້ອຍມາກໍບໍ່ໃຈ ຕອນນັ້ນຫັ້ນ ເອົາເງິນໃຫ້ ເຮືອນຫຼັງນີ້ເນາະ ເອົາເງິນໃຫ້ເຂົາເຈົ້າ 100,000 ໃຫ້ເຂົາເຈົ້າເຮັດຂັ້ນໄດມາໃຫ້ເຈົ້າ. ແລ້ວບັດນີ້ເຂົາເຈົ້າບໍ່ເຮັດ ດົນແລ້ວເນາະ ຂ້ອຍເຂົ້າມາບັດນີ້ຂັ້ນໄດຍັງບໍ່ທັນໄດ້. ມື້ຕໍ່ມາເຮົາຂ້ຽວໄປຫາໄມ້ຫາອີ່ຫຍັງມາເຮັດຂັ້ນໄດມາສົ່ງໃຫ້ເຈົ້ານີ້ແຫຼະ ເຈົ້າຍັງບໍ່ພໍໃຈຢູ່. ໂອ້ ແມ່ເຖົ້າ ເຮົາບໍ່ຊ່າງຊິວ່າເອົາເລີຍ. ມັນກໍເສຍຄວາມຮູ້ສຶກໄດ໋ ຄັນຄົນໜຶ່ງຕັ້ງໃຈເຮັດໃຫ້ປານນີ້ ແລ້ວເຈົ້າຍັງບໍ່ອັນນັ້ນຢູ່ ຄືບໍ່ພູມໃຈ ບໍ່ພູມໃຈຈັກໜ້ອຍເລີຍໄດ້ເຮືອນຫຼັງນີ້. ດີໃຈຢູ່ບໍ່ໄດ້ເຮືອນຫຼັງນີ້ນະ? ໂອ້ຍ ດີໃຈອະ. ດີໃຈ. ແຕ່ຍັງບໍ່ຄັກຢູ່. ໂອ້ ດີຄັກ ດີເອີຍ ຂ້ອຍຢາກໄດ້ ຂ້ອຍຢາກໄດ້ເຮືອນກໍ່. ຢາກໄດ້ເຮືອນກໍ່ ນຳ ຢູ່ທາງ ຢູ່ບ້ານລຸງຄື ເນາະ ເຮັດ ຄົນເຮັດເຮືອນ ເຮືອນກໍຢູ່ເຮືອນນີ້ກໍນຳເຈີ ໂອ້ຍ ຢູ່ເຮືອນເຈີ ເຈົ້າຊິລະ ຄືເຂົາເຈົ້າມີເຮືອນກໍ່ຢູ່ທາງເຂົ້າຫັ້ນ. ເອີ ມີເຮືອນກໍ່ແລ້ວ ເຂົາເຈົ້າຫາເງິນ. ເຂົາຫາເງິນ ເຂົາເຮັດວຽກຖອນເງິນມາເຮັດ ເຂົາກໍໄດ້ແຫຼະເຮືອນ. ເອີ ລູກຫຼານແມ່ເຖົ້າກໍລ້ຽງຢູ່ບໍ່? ມີລ້ຽງເລີຍ. ລາວເວົ້າຫຍັງບໍ່ໄດ້ພີ່ນ້ອງ ຢູ່ໃກ້ເຮືອນເຂົາເຈົ້າ. ຕອນນັ້ນນັ້ນ ແຕ່ກ່ອນນະເຈົ້າຢູ່ເຮືອນຫຼັງນີ້ບໍ່ແມ່ເຖົ້າ? ບໍ່. ແຕ່ຢູ່ນີ້ແຕ່ດົນເລີຍ ຢູ່ນີ້ແຕ່ດົນ. ແຕ່ກ່ອນນະແມ່ເຖົ້າຢູ່ເຮືອນຫຼັງນີ້ເນາະແມ່ເຖົ້າເນາະ. ລູກລາວອັນນັ້ນ ທີ່ວ່າກໍລູກລາວບໍ່ໃຫ້ຢູ່ພີ່ນ້ອງ ຢູ່ຄາວາດຽວໜຶ່ງນະ ເຮືອນອັນນັ້ນ. ຫຼົບແດດຫຼົບຝົນ. ຄລິບອັນນີ້ນະ ຄັນຜູ້ໃດຢາກຮູ້ລະໄປເບິ່ງຄລິບບ່າວໃຈ ຄລິບທີ່ວ່າຍອດວິວຫຼາຍທີ່ສຸດໃນຊ່ອງບ່າວໃຈເລີຍພີ່ນ້ອງ 5 ລ້ານວິວ ກໍຄລິບແມ່ເຖົ້າບໍ່ສະບາຍໃຈນີ້ແຫຼະ. ແຕ່ກ່ອນນະ ລູກເຈົ້າບໍ່ໃຫ້ຢູ່ນຳແມ່ນບໍ່? ແຕ່ກ່ອນກໍຂ້ອຍຢູ່ນຳຜົວຂ້ອຍ. ຢູ່ນຳຜົວ. ອັນນີ້ກໍຜົວກໍ ຕາຍບໍ່? ຕາຍ. ຜົວຕາຍແລ້ວ ຂ້ອຍຢູ່ຜູ້ດຽວຫັ້ນແຫຼະ. ເອີ ລູກລາວອັນນັ້ນພີ່ນ້ອງ ແລ້ວບັດນີ້ລູກລາວຫັ້ນ ລູກຈະເອົາຜົວເນາະ. ລູກຈະເອົາຜົວແມ່ນບໍ່? ເອົາຜົວແລ້ວບັດນີ້ໄລ່ແມ່ໜີພີ່ນ້ອງ ໄລ່ແມ່ໜີ ແລ້ວເຮົາມາເຈີຫັ້ນແຫຼະ ຢູ່ເຮືອນຫຼັງນີ້ນີ້ແຫຼະພີ່ນ້ອງ ຄາວາດຽວ ສ່ຳເຮືອນຄົວຫັ້ນແຫຼະ. ຈັກຝົນຕົກກໍປຽກແມ່ນບໍ່ ຕອນຈະຢູ່ເຮືອນຫຼັງນີ້? ປຽກໝົດເລີຍ ເຄື່ອງຂອງອີ່ຫຍັງກະເຮັດຢູ່ເຮັດກິນກັນຢູ່ຜູ້ດຽວ ຄືວ່າລູກລາວບໍ່ເບິ່ງຫັ້ນແຫຼະພີ່ນ້ອງ ຄົນແບບອະກະຕັນຍູອີ່ຫຼີໃດ໋. ເຮົາໄປເບິ່ງຄລິບບ່າວໃຈຕອນນັ້ນ ປ້າ ແບບບີບຫົວໃຈອີ່ຫຼີ ແມ່ວ່າຜູ້ເຖົ້າ. ບັນຫາແກະກໍເອົາໄປຊື້ ຄົນຫວຽດ ຊື້ ນັ່ງລົງ ນັ່ງລົງ ຊື້ປາ. ມັນໄປຊື້ປາ. ເອີ ຄືຢາກໄດ້ຫຼາຍແທ້? ເຈົ້າເຮີຫາ ຈົ່ງ ໂອ້ຍ ຄືໄປ 50 ມັນນະ. ຂ້ອຍໃຫ້ແສນໜຶ່ງແລ້ວຍັງບໍ່ພໍໃຈຢູ່. ເຈົ້າ ຊະນົວນັ້ນກໍໄປຊື້ແກງກິນ. ໄປຊື້ສ່ຳນີ້ກໍພໍແລ້ວ. ອັນນີ້ຈະຄ່ອຍເອົາໄວ້ ອັນນີ້ ເອົາໄວ້ເຮັດຫຍັງ ຄັນບໍ່ຊື້? ເອົາໄວ້ ເອົາໄວ້ຊື້. ໃຫ້ເຈົ້າໄປຊື້ກິນໄດ້ ອັນນີ້ເງິນນີ້ນະ. ເອົາໄວ້ ເຈົ້າຢາກໄປຊື້ປາຊື້ຫຍັງເຈົ້າກໍໄປຊື້ ເຂົ້າໃຈບໍ່? ຢາກກິນຫຍັງກໍໄປຊື້ກິນ. ເຈົ້າຊິເອົາໄວ້ໃຫ້ລູກເຈົ້າບໍ່? ຫຶ? ຈະເອົາໄວ້ໃຫ້ລູກເຈົ້າບໍ່ເງິນ? ໂອ້ ຈະເອົາໄວ້ຢູ່ລູກ ເອົາໄວ້ຂ້ອຍນີ້. ຂ້ອຍເອົາມາແຕ່ໃສເງິນ ເອົາໄວ້ຢູ່. ຫັ້ນນະພີ່ນ້ອງ ລູກລາວກໍຈອບເບິ່ງ ຈອບເບິ່ງ ແຕ່ເວົ້າຫຍັງບໍ່ໄດ້ຫຼາຍພີ່ນ້ອງ ເພາະວ່າ ແກງກິນກໍບໍ່ມີ. ເງິນນີ້ເອົາໃຫ້ ຈະໃຫ້ເຈົ້າໄປຊື້ກິນ ບໍ່ໄດ້ໃຫ້ເຈົ້າເອົາໄວ້ໃຫ້ລູກເຈົ້າ. ເຈົ້າຢາກກິນຫຍັງເຈົ້າກໍໄປຊື້ກິນ. ມັນບໍ່ເປັນຕາເວົ້າເດ້ແມ່ເຖົ້າແບບນີ້ນະ. ເຮົາໃຫ້ແສນໜຶ່ງ ຕອນແລກວ່າຢາກໄດ້ອີກແສນໜຶ່ງ ມັນບໍ່ແມ່ນແນວເວົ້າເດ້ແມ່ເຖົ້າແບບນັ້ນນະ. ມັນຊິວ່າກໍເສຍນ້ຳໃຈຫັ້ນແຫຼະ ອຸດສ່າເຮົາຕັ້ງໃຈເອົາໃຫ້ ເຂົ້າໃຈບໍ່? ຄືເຮືອນຫຼັງນີ້ຄືກັນ ບໍ່ໃຈເຮັດໃຫ້ເຈົ້າຫຼາຍປີແລ້ວ ພີ່ນ້ອງ ເຮົາຢູ່ມາກັນ ໃຈເອົາ ຫຼົບແດດຫຼົບຝົນໄດ້ ຝົນຕົກກໍບໍ່ຮົ່ວ ຝົນຕົກກໍບໍ່ຮົ່ວ. ບັດນີ້ນະ ສ່ຳນີ້ກໍຖືວ່າໃຫຍ່ຫຼວງແລ້ວໃດ໋. ອ້າວ ຂ້ອຍວ່າເຈົ້າບໍ່ຟັງ ເຈົ້າຊິເຮັດແນວໃດບັດນີ້? ຂ້ອຍບໍ່ຟັງເອີຍ. ຂ້ອຍບອກເຈົ້າກໍບໍ່ຟັງ ເອົາເງິນໄປຊື້ແນວຢູ່ແນວກິນກໍບໍ່ຟັງ. ຫຶ? ເຮັດແນວໃດແມ່ເຖົ້າ? ເຈົ້າ ຄັນເຈົ້າໄດ້ເຂົ້າບໍ່ ເຈົ້າໄປສົ່ງ. ໄດ້ເຂົ້າມາສົ່ງ ໄດ້ເຂົ້ານະ ຂ້ອຍໃຫ້ເຈົ້າ ເຈົ້າກໍໄປມາແມ່ເຖົ້າ. ນີ້ ຄັນເຈົ້າມາ ນີ້ກໍເຂົ້ານີ້ ຫຸຍ ຈະ ເອົາໄວ້ກິນແຫຼະເຂົ້າ ມີ ເບິ່ງ ຂ້ອຍມາໃຫ້ ມີໝີ່ ແຟັບ ສະບູ ແປ້ງນົວ ແລ້ວກໍເຂົ້າປະມານ 5 ໂລ 6 ໂລນີ້ແຫຼະ. ເອົາໄປໝ່າກິນເຂົ້ານັ້ນ. ເຈົ້າຊິເອົາແນວໃດແມ່ເຖົ້າ? ແນວນີ້ກໍຖືວ່ານັ້ນ ເຈົ້າຍັງບໍ່ຟັງຢູ່ ຂ້ອຍເວົ້າ ບອກເອົາເງິນໄປຊື້ກິນ ໄວ້ຊື້ກິນ ຍັງບໍ່ຟັງຂ້ອຍ. ຜູ້ຊາຍຄືວ່າແຫຼະ ເອົາໄວ້ເຮັດຫຍັງບັດນີ້ ບໍ່ຊື້. ອ້າວ ພີ່ນ້ອງ ເວົ້າກັບລາວຍາກອີ່ຫຼີໃດ໋. ດຽວກະພີ່ຊິມາເລົ່າໃຫ້ພີ່ນ້ອງຟັງແຕ່ຕົ້ນຈົນຈົບ. ຜູ້ທີ່ເຮັດເຮືອນຫຼັງນີ້ໃຫ້ລາວນີ້ມາເຫັນກໍຍິ່ງດີໃຈແດ່. ຄັນເຈົ້າເວົ້າແບບນີ້ນະ ເພິ່ນເສຍໃຈໄດ໋. ອຸດສ່າເພິ່ນຕັ້ງໃຈຢາກເຮັດໃຫ້ເຈົ້າ ເຈົ້າພັດວ່າຍັງບໍ່ພໍໃຈຢູ່ ຍັງບໍ່ສະບາຍໃຈຢູ່ໃນເຮືອນນີ້ ມັນບໍ່ຄັກນະແມ່ເຖົ້າ. ເຮົາຟັງແລ້ວກະ ກໍພີ່ເຊື່ອວ່າທ່ານຜູ້ຊົມເບິ່ງມັນກໍບໍ່ຄັກຄືກັນ. ບໍ່ຄັກກໍເດີ ເຮືອນໃນນີ້. ບໍ່ຄັກເຮືອນແລ້ວນີ້. ໂອ້ ແມ່ເຖົ້າເອີຍ ເຮືອນແນວໃດມັນຈັ່ງຊິຄັກ? ຂ້ອຍຢາກໄດ້ເຮືອນກໍ່ມາ. ຢາກໄດ້ເຮືອນກໍ່. ເຈົ້າໄປ ໂອ້ ເຈົ້າຄືບໍ່ບອກລູກເຈົ້າເຮັດໃຫ້ແມ່ເຖົ້າ? ເຈົ້າຄືບໍ່ບອກລູກເຈົ້າເຮັດໃຫ້? ບອກລູກຂ້ອຍເຮັດໃຫ້ ຄືນະ ບໍ່ມີເງິນລະ. ບໍ່ມີເງິນ. ເອີ ແມ່ເຖົ້າວ່າເຮົາມີຢູ່ບໍ່ດຽວນີ້? ຮະ? ແມ່ເຖົ້າວ່າຂ້ອຍມີບໍ່ເງິນ? ເຈົ້າແຫຼະ. ເອີ ລູກກໍໄດ້. ເຮົາຊິເອົາເງິນມາແຕ່ໃສ ແມ່ເຖົ້າເຮັດເຮືອນກໍ່? ເຮືອນໄມ້ນີ້ມັນບໍ່ໄດ້ແມ່ນຖືກໆເດ້ພີ່ນ້ອງ. ຕອນນັ້ນບໍ່ໃຈມາເຮັດໃຫ້ລາວນັ້ນ 7 ລ້ານ ໄມ້ຊື່ໆໄດ໋ແມ່ເຖົ້າ 7 ລ້ານ ສັງກະສີຍັງບໍ່ໄດ້ໄລ່ໄດ໋. ບໍ່ໄດ້ຖືກໃດ໋ແມ່ເຖົ້າ 7 ລ້ານ ເງິນແຕ່ກີ້ນັ້ນ. ແຕ່ເຮົາຄືຊ່າງເງິນ. ກະເງິນກໍເອົາມາຊື້ເຄື່ອງຊື້ຂອງໃຫ້ເຈົ້າເບິດແລ້ວເດ້. ມາເຮັດເຮືອນໃຫ້ເຈົ້າເດ້ ເຈົ້າຍັງບໍ່ພໍໃຈຢູ່. ຄັນບໍ່ມີເງິນຈະຫາເງິນ. ແມ່ເຖົ້າຊິເອົາໃຫ້ຂ້ອຍບໍ່ເງິນນັ້ນ? ເງິນກໍ ເອົ້າ ຂ້ອຍກໍບໍ່ມີຄືກັນ. ມາແມ່ເຖົ້າ ມາໃຫ້ຂ້ອຍມາຊັ້ນນະ. ຫຍອກລາວພີ່ນ້ອງ. ຄັນເຈົ້າຢາກໄດ້ເຮືອນກໍ່ແລ້ວ ຈະບອກໃຫ້ລູກເຈົ້າຫາເງິນມາເຮັດໃຫ້ເດີ. ລະບອກ ແຕ່ຂ້ອຍບອກລູກຂ້ອຍນີ້. ຄັນເຈົ້າຢາກໄດ້ເຮືອນກໍ່ແລ້ວ ຫຼັງໃຫຍ່ສ່ຳໃດເຈົ້າກໍບອກ ລູກເອີຍ ມາເຮັດເຮືອນໃຫ້ແມ່ແດ່ ເຈົ້າກໍເວົ້າໂລດ. ໂອ້ ເຮັດດົງໃຫ້ແດ່. ຄັນເຮັດເຮືອນມັນ ເຮືອນຂ້ອຍ ເຮັດເຮືອນຂ້ອຍ ໂອ້ ເຈົ້ານີ້ ຄັນເຮັດກໍເຈົ້າເຮັດເຮືອນ ຄັນເຮັດເຂົາເຮັດເຮືອນເຂົາ. ແມ່ເຖົ້າກໍບອກກໍເຈົ້າເຮັດໃຫ້ແຫຼະ ແນວແມ່ເຖົ້າເກີດກໍເຈົ້າມາແຫຼະ. ເຂົາບໍ່ເຮັດບໍ່? ອັນເຮັດເຮືອນມັນລະບໍ່ມີເງິນ. ແມ່ເຖົ້າ ມັນຂ້ອຍຊິຖາມ ວ່າເຈົ້າກິນເຂົ້າກິນຫຍັງ ເຈົ້າເອົາເຂົ້າເອົານ້ຳມາແຕ່ໃສ? ຂ້ອຍນີ້ ນີ້ຫຍັງກໍຂ້ອຍບໍ່ໄປຂໍ. ໄປຂໍ. ແນວຢູ່ແນວກິນໄດ້ຊັ້ນ ຫາມາແຕ່ໃສ? ເກືອ ຂ້ອຍບໍ່ມີເງິນ ຂ້ອຍໄປຂໍ. ໄປຂໍ. ແຕ່ເທື່ອນະ ເບິ່ງຂ້ອຍຊິຖາມ ແມ່ເຖົ້າກິນເຂົ້າກັບອີ່ຫຍັງແຕ່ລະມື້? ຜັກ. ກິນກັບຜັກ. ຜັກກູດ. ກິນກັບຜັກກູດແຕ່ລະມື້. ໄປເກັບເອົາບໍ່? ເອີ ເກັບຢູ່ນີ້. ເກັບຢູ່ໃກ້ໆນີ້. ເອີ ໄປເກັບຄູ່ມື້ມັນຊິບໍ່ເບິດບໍ່ຜັກກູດ? ເອີ ເກັບຊ່ຳນີ້ກໍບໍ່ໝົດກິນ. ເກັບເອົາມາກິນເນາະ ຫິວເຂົ້າແລ້ວກໍໄປເກັບ ຫິວເຂົ້າແລ້ວກໍໄປເກັບເນາະ. ກິນແຕ່ຜັກກູດຄູ່ມື້ ບໍ່ເບື່ອບໍ່? ເອົ້າ ຄືເບື່ອກໍກິນຫຍັງ? ຄັນເບື່ອແລ້ວຢ້ານບໍ່ມີອັນກິນບໍ່? ເອີ. ໂອ້ຍ ແມ່ເຖົ້າ ໄດ້ເງິນຊື້. ບໍ່ໄດ້ເງິນຊື້ອີກ. ເອີ. ຄັນໄດ້ເງິນຄື ແມ່ເຖົ້າກິນເຂົ້າຢູ່ເຮືອນຄົນດຽວບໍ່? ເອີ. ລູກແມ່ເຖົ້າບໍ່ໄດ້ແບ່ງແນວຢູ່ແນວກິນໃຫ້ບໍ່? ບໍ່ນະ. ອ້າວ ແຕ່ເຈົ້າຕັ້ງບໍ່ເບິ່ງແມ່ບໍ່? ຄັນຂ້ອຍ ຄັນແຕ່ຂ້ອຍໝົດເຂົ້າ ບໍ່ມີເຂົ້າ ຂ້ອຍໄປຫາກິນກະ ໂອ້ ເຂົາບໍ່ກິນຫຍັງ. ແມ່ເຖົ້າ ແມ່ເຖົ້າມີລູກຈັກຄົນ? ລູກຂ້ອຍ? ແມ່ນ. ສອງ. ລູກແມ່ເຖົ້າສອງຄົນ. ໝູ່ເຍາະ ຜູ້ຍິງ. ຜູ້ຍິງເບິດເລີຍບໍ່? ໝູ່ຜູ້ສາວ ຈົງຜູ້ສາວ ຈົງນີ້ໄດ້ເມຍນະ. ໂດຍ. ນີ້ໄດ້ເມຍນີ້ ບໍ່ຄ່ອຍບໍ່ຢູ່ນຳລູກ. ແນວວ່າເຂົາເອົາລູກເອົາຜົວໄປ. ເຮົາຍັງງຶດຢູ່ ຈັກເຂົາເຈົ້າສອນກັນແນວໃດ. ແມ່ລູກເຂົາເຈົ້າພັດ ຄັນວ່າເອົາລູກເອົາຜົວແລ້ວກໍຄືບໍ່ເບິ່ງແມ່ເລີຍ ບໍ່ເບິ່ງແລ້ວຍັງບໍ່ພໍໄດ້ໄປນອນຂູດຮີດອີກໄດ໋. ເຂົ້ານ້ຳນີ້ເຄີຍແບ່ງໃຫ້ເຈົ້າກິນຢູ່ບໍ່? ບໍ່ເລີຍ. ຈັກເຂົາເຈົ້າຮູ້ສຶກແບບໃດ ເຂົາເຈົ້າພູມໃຈບໍ່ເດ້ເຮັດແບບນີ້. ໂດຍ. ເບິ່ງພໍ່ແມ່ທຸກໆນີ້ ຂະໜາດແມ່ໂຕຄົນດຽວເດ້ພີ່ນ້ອງ ຄິດແຕ່ວ່າຢູ່ເຮືອນຫຼັງນັ້ນນະ ໄລ່ແມ່ມາຢູ່ນີ້ ແບ່ງຂ້ອຍ ຢູ່ຄອກ ສ່ຳວ່າຄອກໄກ່ສ່ຳນີ້ນະ ມັນນ້ອຍແຮງອີ່ຫຼີ ໄລ່ແມ່ມາຢູ່ນີ້ ບັດຝົນຕົກຝົນຫຍັງບໍ່ໄດ້ສົນແລ້ວ ຕົວເອງນອນຢູ່ເຮືອນ. ແບ່ງຂ້ອຍ ກໍຂ້ອຍໄດ້ເງິນແທ້ ເງິນກໍບໍ່ມີ. ເງິນກໍບໍ່ມີ. ອີຫຍັງກໍບໍ່ມີ. ລູກແມ່ເຖົ້າກໍເອົາເງິນໃຫ້ບໍ່? ຫຶ? ລູກແມ່ເຖົ້າກໍເອົາເງິນໃຫ້ຢູ່ບໍ່? ລູກຂ້ອຍໃຫ້ ແຕ່ວ່າ ເອົາເງິນໃຫ້ແມ່ເຖົ້າຢູ່ບໍ່? ບໍ່ໄດ້ໃຫ້ເລີຍ. ເຂົາເຈົ້າກໍຫາເງິນຢູ່ຫວາ? ຂ້ອຍບໍ່ມີເງິນຈັກ ຂ້ອຍຢູ່ນຳເຮືອນນີ້. ໂອ້ ເຮົາກໍບໍ່ຊ່າງຊິວ່າພີ່ນ້ອງ ສົມຊື່ແມ່ເຖົ້າບໍ່ສະບາຍໃຈເນາະເຈົ້າເນາະ FC ຕັ້ງຊື່ໃຫ້ ຍາຍບໍ່ສະບາຍໃຈ. ເຈົ້າບໍ່ສະບາຍໃຈຕະຫຼອດແມ່ນບໍ່? ເອີ. ເຮັດຫຍັງກໍບໍ່ສະບາຍໃຈ ບໍ່ພໍໃຈຈັກຢ່າງເລີຍ. ໂອ້ຍ ແມ່ເຖົ້າເອີຍ ໄດ້ເຮືອນຫຼັງສ່ຳນີ້ກໍຖືວ່າບຸນເຈົ້າລະໄດ໋ແມ່ເຖົ້າ. ໃຜຊິໄດ້ເຮືອນຫຼັງນີ້? ເຈົ້າເບິ່ງເຮືອນຄົນອື່ນດູ ມັນຫຼັງສ່ຳໃດໜຶ່ງ. ບາງເທື່ອກໍເຮືອນຮົ່ວ ຝົນຕົກເຂົາກໍຍັງນອນ. ແມ່ເຖົ້າຍັງບໍ່ຢາກໄດ້ ຍັງບໍ່ພໍໃຈໄດ້ເຮືອນຫຼັງນີ້ ຢາກໄດ້ເຮືອນກໍ່ພີ່ນ້ອງ. ໂອ້ຍ ຫຼັງໃຫຍ່ຈົບເຈືອແລ້ວນະ. ກິນເຂົ້າແລ້ວມື້ນີ້ນະ? ກິນແລ້ວ. ແມ່ເຖົ້ານີ້ ເຈົ້ານະເປັນຕາອີ່ຕົນນະແມ່ເຖົ້າ ແຕ່ວ່າບໍ່ມີຜູ້ໃດເບິ່ງແຍງເຈົ້າເລີຍເນາະ. ກໍນີ້ ຂ້ອຍຕານີ້ກໍບໍ່ແຈ້ງເດ້. ເຫັນບໍ່ແຈ້ງບໍ່? ເຫັນ ເອີ ເຫັນຄົນ ເຖົ້າລະເດ້. ຄັນຄົນມາຢູ່ນີ້ຂ້ອຍແຈ້ງ ບໍ່ຄັນຄົນມາຢູ່ຢູ່ພຸ້ນ ຄົນໄກໆລະບໍ່ເຫັນ. ເອີ ຊິຕາສັ້ນແລ້ວ ຜູ້ເຖົ້າພີ່ນ້ອງກໍຕາມໄວຕາມເກນນັ້ນແຫຼະ. ເຖົ້າແຮງມັນກໍແນມບໍ່ເຫັນ. ກໍນອນຫອຍນີ້ມັນ ກາງຄືນນີ້ມືດເບິດເລີຍແມ່ນບໍ່? ຫຶ? ກາງຄືນນີ້ແນມເຫັນຢູ່ບໍ່? ກາງຄືນນະ ກາງຄືນລະເຫັນ ກາງເວັນລະບໍ່ເຫັນ. ນັ້ນກໍເຫັນນະ. ອັນນີ້ນະ ເບິ່ງແມ່ເຖົ້າ ໂອ້ ຂ້ອຍຕັ້ງໃຈໄດ້ຢາກມາຫາເຈົ້ານີ້ ຕອນແລກນະຂ້ອຍມາສົ່ງ ເຈົ້າຮູ້ບໍ່ ອາຂັງຢູ່ນອກທາງນີ້ ທາງເຂົ້າຫັ້ນ ຄົນພິການນະ ຄານໄປຫັ້ນນະ ເຄີຍເຫັນບໍ່? ຂັງຢູ່ໃສ? ນີ້ຢູ່ລຸ່ມທາງເຂົ້າເຮືອນເຈົ້ານີ້ແຫຼະ ພິການຄານເອົາຫັ້ນນະ ຄານໄປເອົາ ເຈົ້າເຄີຍເຫັນບໍ່? ຂ້ອຍມາສົ່ງອັນນັ້ນນະ ລາວໄປ ລາວຂໍທານ ໄປຂໍເຂົ້າຢູ່ເຊໂນ ມາລະເຫັນຢູ່ເຊໂປນ ລະຂ້ອຍມາສົ່ງລາວຢູ່ທາງເຂົ້າບ້ານເຈົ້າ ຢູ່ຕີນພູຫັ້ນແຫຼະ. ແລ້ວບັດນີ້ກະເທີນວ່າ ເອີ ຄິດເຫັນ ອັນນີ້ແມ່ນທາງເຂົ້າເຮືອນຍາຍບໍ່ສະບາຍໃຈ ກໍເລີຍມາຫາເຈົ້າແມ່ເຖົ້າ. ມັນບໍ່ແມ່ນງ່າຍເດ້ ຊົ່ວຊິມາຮອດນີ້ນະ ເຈົ້າກໍໃຫ້ມັນສົມຄວາມຕັ້ງໃຈແດ່ໜ້ອຍໜຶ່ງ. ຈະເວົ້າແບບນີ້ແບບບໍ່ຮັກສານ້ຳໃຈກັນໄວ້ເລີຍ. ຈະບໍ່ພໍໃຈ ຂະໜາດເອົາເງິນໃຫ້ລາວພີ່ນ້ອງ ເອົາເງິນໃຫ້ລາວ 100,000 ລາວວ່າບໍ່ຢາກໄດ້ 100,000 ຢາກໄດ້ສອງໃບ ຢາກໄດ້ 200,000. ຂ້ອຍບໍ່ຊ່າງຊິວ່າແມ່ເຖົ້າ ເຈົ້າບໍ່ມີຫຍັງພໍໃຈເລີຍແມ່ນບໍ່? ບໍ່ພໍໃຈຫຍັງຈັກຢ່າງເລີຍພີ່ນ້ອງ. ອາບນ້ຳອາບໃນໄປອາບຢູ່ໃສນີ້? ນີ້ຢູ່ນີ້ ໃກ້ໆນີ້ເນາະ. ໃຊ້ຢູ່ບໍ່ສະບູ ອີ່ຫຍັງກໍໃຊ້ບໍ່? ຮົກຢູ່ຕິ? ເອີ ນີ້ກໍເຮີ ແຕ່ກ່ອນເດ້ໝົດ. ນີ້ສະບູນະ. ເອີ. ຊັກເຄື່ອງຊັກຂອງເດ້ ໃຊ້ຢູ່ບໍ່ແຟັບ? ຫຶ? ແຟັບກໍໃຊ້ບໍ່ຊັກເຄື່ອງ? ໃຊ້ເນາະ. ເອົາແຟັບມາໃຫ້ ຢາສະຫົວກໍສະຢູ່ຕິ? ສະ ເອີ ເອົາມາໃຫ້ລາວ ໃຫ້ລາວໄດ້ໃຊ້ຫັ້ນລະພີ່ນ້ອງ. ເອົ້າ ບັດນີ້ນະ ຂ້ອຍບໍ່ຮູ້ວ່າຊິໄດ້ເຂົ້າມາອີກເທື່ອໜຶ່ງນີ້ຈັກເດືອນໃດ ຈັກປີໃດຊິໄດ້ເຂົ້າມາອີກ ມັນໄກແຮງ ບໍ່ໄຫວກັບຄ່ານ້ຳມັນມານີ້ນະ. ແພງໄດ໋ແມ່ເຖົ້າ ເຂົ້າເຄິ່ງກະສອບຫັ້ນແຫຼະ ຄ່ານ້ຳມັນທີ່ຊື້ມານີ້ນະ. ເອົາ ຢູ່ດີມີແຮງແມ່ເຖົ້າ. ເອີ ຢູ່ດີມີແຮງ ສຸຂະພາບແຂງແຮງເດີ. ຢ່າຄິດຫຼາຍ ແຕ່ອີ່ຕົນລາວ ລູກຫຼານລາວກໍບໍ່ມີໃຜເບິ່ງຈັກຄົນເລີຍແມ່ເຖົ້າ ຍາຍບໍ່ສະບາຍໃຈ. ເຈັບໃນ ກໍໄປໂດ ໄປ ເຈັບຫົວນີ້. ເຈັບຫົວ. ເຈັບຫົວເຈີ ຕາ ຄັນເຈັບຫົວກໍຕາບໍ່ແຈ້ງ. ເບິ່ງຄົນ ຕາມໄວຜູ້ເຖົ້ານະ. ເອີ. ເອົາ ແມ່ເຖົ້າ ດຽວຂ້ອຍໄປກ່ອນເດີ. ດຽວຄັນວ່າມີໂອກາດແລ້ວຊິມາຫາໃໝ່ ຊິມາເຈາະເບິ່ງໃໝ່. ຢູ່ດີແຮງ. ເອົາ ສະບາຍດີແມ່ເຖົ້າ. ເອີ ສະບາຍດີ. ເຮົາບໍ່ຊ່າງຊິວ່າເລີຍໄດ໋ພີ່ນ້ອງ. ໂອ້ຍ ເບິ່ງ ເຮັດເຮືອນໃຫ້ໄດ້ເຮືອນຫຼັງບັກໃຫຍ່ກໍຍັງບໍ່ພໍໃຈ ຍັງບໍ່ສະບາຍໃຈ ບໍ່ຄັກຢູ່ ໄດ້ເຮືອນຫຼັງບັກໃຫຍ່ນີ້ລະພີ່ນ້ອງ ທາງຫຼັງເຮົານີ້ແຫຼະ ມັນເສຍຄວາມຕັ້ງໃຈຂອງເພິ່ນ ຕັ້ງໃຈເຮັດໃຫ້ຫັ້ນແຫຼະພີ່ນ້ອງ. ບໍ່ຊ່າງຊິວ່າກັບລາວ ຈັກລາວຄິດແນວໃດ ຢາກໄດ້ລົດອີກ ຢາກໄດ້ລົດນັ້ນ ຢາກໄດ້ໃຫ້ລູກໃຫ້ຫຼານເດ້ພີ່ນ້ອງ ໃຫ້ເຂົາໄປສົ່ງລາວຢູ່ບ້ານດົງຊື່ໆ ລາວຢາກໄປຂໍເຂົ້າຂໍຫຍັງຊື່ໆ ແຕ່ວ່າ ແຕ່ນີ້ໄປບ້ານດົງນີ້ກໍໃຊ້ນ້ຳມັນ 30-40 ພັນ ມັນບໍ່ແມ່ນນ້ອຍໆເດ້ພີ່ນ້ອງ ເກືອບຮອດ 100 ບາດ. ຄິດແຕ່ວ່າ ໂອ້ຍ ພີ່ນ້ອງ ມື້ນີ້ແມ່ເຖົ້ານີ້ເປັນຕາອີ່ຕົນໄດ໋ ລູກຫຼານລາວບໍ່ໄດ້ມີໃຜເບິ່ງຈັກຄົນເລີຍ ບໍ່ໄດ້ມີໃຜສົນໃຈລາວເລີຍພີ່ນ້ອງ. ມື້ນີ້ຕອນແລກເຂົາເຈົ້າກໍຢູ່ນຳກັນຫັ້ນແຫຼະພີ່ນ້ອງ ໄລ່ລາວລົງຈາກເຮືອນໄປຢູ່ອັນຕູບໂຕກະປີທ້າຍນ້ອຍໆ ຄາວາໜຶ່ງຫັ້ນແຫຼະ. ບັດຝົນຕົກອີ່ຫຍັງກໍປຽກໝົດເລີຍລາວ. ຢາກໄດ້ເຮືອນໃໝ່ ຢາກໄດ້ເຮືອນກໍ່ ເຮົາກໍເວົ້າຫຍອກລາວໄປວ່າ ໃຫ້ລູກໃຫ້ຫຼານເຈົ້າເຮັດໃຫ້ເດີ ຄັນເຈົ້າຢາກໄດ້ນະແມ່ເຖົ້າ ເຮົາຄືຊິເຮັດໃຫ້ບໍ່ໄດ້ດອກ ເຮືອນກໍ່ນະ ມັນກໍຖືວ່າເປັນສິ່ງໃຫຍ່ຫຼວງແລ້ວແຫຼະ ເຮົາບໍ່ມີທຶນຫຍັງປານນັ້ນດອກພີ່ນ້ອງ. ລາຍໄດ້ຢູທູບກໍຮອດບໍ່ມີຊ້ຳ ເປັນເກືອບຮອດປີແລ້ວພີ່ນ້ອງ ບໍ່ໄດ້ລາຍໄດ້ຢູທູບ ແຕ່ເຮັດມາເກືອບຮອດ 2 ປີຫັ້ນ ເຮົາໄດ້ 200 ເທື່ອດຽວ ມັນມີທໍ້ແດ່ ມີອີ່ຫຍັງແດ່ແຫຼະພີ່ນ້ອງ. ກະຍັງໃຄມີຄົນໃຫ້ກຳລັງໃຈ ແລະກະທ່ານຜູ້ຊົມພີ່ນ້ອງຢູ່ຄຽງຂ້າງກັນ. ດຽວຖ້າ ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ ພີ່ຊິຂໍໂຕໄປກ່ອນພີ່ນ້ອງ ສະບາຍດີ.